ະບາຍດີທຸກຄົນ, ມື້ນີ້ເຮົາຈະໄປໃສ່ບາດເດີ. ນີ້ແມ່ນສາວໆ ຕື່ນແຕ່ເຊົ້າ 5 ໂມງ 15 6 ໂມງ ກຽມຍ່າງ ເພາະວ່າຫ້ອງການຫັ້ນພວກເຮົາໃກ້ເດີ່ນທາດຫຼວງ. ຕອນນີ້ລົດຕິດ ຕິດ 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 ຕິດມາກເລີຍ. ຍ່າງລັດມາ ເຂົ້າຂ້າງເດີ່ນເອົາຄືເກົ່າ. ມີນອກກໍມີ ແມ່ພໍ່ມາຫາໃສ່ບາດນີ້ກໍມີ. ແຂວງຊຽງຂວາງກໍມີ ຫົວພັນກໍມີ. ອັນເວົ້າຢູ່ນີ້ແມ່ນແຂວງວຽງຈັນເດີ ສາວທົ່ງ. ບາງຄົນເຂົາເຈົ້າກໍໃສ່ແລ້ວແລ້ວ ໃສ່ແລ້ວ ແລ້ວກໍມາກິນເຂົ້າຊຸມກັນ. ພວກເຮົາ ຜູ້ໃດໃສ່ແລ້ວ ແລ້ວກໍມານັ່ງ ຜູ້ມາໄວ ຜູ້ມາຊ້າ ບາງຄົນກໍມາແຕ່ເດິກ. ເອົ້າ ເອີຍ ເດີ ໄດ້ຮັບໄປແລ້ວ ແມ່ອອກ ສາຍສະໝອນ ຈາກຕ່າງປະເທດພຸ້ນເດ້ ໃນ USA ເນາະ ຢູ່ສະຫະລັດ ໄປຫຼິ້ນໄປທ່ຽວກໍດີ ກໍຢ່າລືມຢ່າພາດ ຫາໂອກາດເຂົ້າມາຝາກຊື່ສຽງຮຽງນາມ ຮ່ວມກັບໂມທະນາທາງພີ້ເດີ ພີ່ນ້ອງເດີ. ຄຳບັນ ຄ່າພະໂມທະນາ 100,000 ກີບ ນາງນ້ອຍມະນີ ທອງມາລາ ນາທົ່ງ ໃສ່ບາດແລ້ວ ແລ້ວກໍມາຢາດນ້ຳ ເພິ່ນວ່າໃສ່ບາດແລ້ວຕ້ອງຢາດນ້ຳເດີ ຈຶ່ງຄົບ. ນ້ຳ ອຸທິດຫາເຈົ້າກຳນາຍເວນ ຂໍພອນແມ່ນຫຍັງຕ່າງໆ ຢາກໄດ້ຫຍັງກໍເວົ້າອະທິຖານເອົາໂລດ. ບາດນີ້ເຮົາຂັ້ນຕອນຍ່າງກັບແລ້ວເດ້ ບາດນີ້ ຮູ້ສຶກວ່າເບົາໜ້ອຍໜຶ່ງ ເບົາໄດ້ໜ້ອຍໜຶ່ງ. ອັນນີ້ແມ່ນສາວຊຽງຂວາງ ອັນນີ້ນະ ອັນນັ້ນແມ່ນສາວຫົວພັນນີ້ນະ ອັນນີ້ແມ່ນສາວຕານີໄຊ ເບື້ອງຊ້າຍກໍສາວເມືອງຄຳ ຜູ້ຈັບກ້ອງລະສາວແຂວງວຽງຈັນ ຫຼືວ່າສາວໄທທົ່ງ. ປີນີ້ອ້າຍບ່າວບໍ່ນອນອັນຢູ່ແຄມນີ້ເນາະ ວ່າໃຫ້ໄປປຸກເອົາໄປ. ເລາະອ້ອມ ຢູ່ນີ້ຫວາ ມີຄົນນອນຢູ່ນີ້ ຈະແມ່ນສະຫຼອກກອກ ຫົນທາງກັບລົດຕັນ.